ະບາຍດີທ່ານຜູ້ຊົມທຸກທ່ານ. ຄຳສັນຍາໃນຄລິບນັ້ນກໍຄື ຈະມາປີນຕົ້ນໄມ້ອາທິດໜ້າເນາະ. ໃນອະນາຄົດຂ້ອຍຈະມາປີນຕົ້ນໄມ້ກົກນີ້ ເຊິ່ງກົກທີ່ກູເລືອກເອງ. ບອກໄປສູ່ຄອມເມັນກໍມີຄົນຮູ້ຈັກ. ເຊິ່ງກົກທີ່ກູເລືອກເອງກໍຄືກົກໄມ້ກົກນີ້ ເຊິ່ງເປັນກົກໄມ້ທີ່ເທບພູຊິອຸດໄດ້ສ້າງຂຶ້ນ ເຊິ່ງກູຈະມາຢຽບຢ່ຳມັນ. ເຊິ່ງກົກໄມ້ຕົງນີ້ກໍຄືມັນຄົງຫາຍໄດ້ນະ ເຂົາຈະບອກ ຄືຊິປີນໄດ້ກໍຍັງບໍ່ຮູ້ຊ້ຳ. ເລີ່ມກັນ ປີນ. ຂໍໃຫ້ຕົກລົງມາຕາຍດ້ວຍຄວາມສະບາຍ. ມີໝ່ອງຢຽບຢູ່ ມີຕາຢູ່ຫວາ ແດງໆ ກໍໄດ້. ຢ່າເສືອກ. ວ່າແລ້ວ ກູໄຫວແລ້ວ. ໂອ້ ມັນເມື່ອຍ ຊິຕາຍ. ຄຽດ. ໃຈເຢັນ ໃຈເຢັນ. ຕາຍແນ່ນອນ. ໃສ່ ຊິຕາຍກ່ອນອາຍຸບໍ່ຮອດ 18 ຫວາ? ແລ້ວແຕ່. ກູວ່າ ຄລິບນີ້ກູສັນຍາໄວ້ແລ້ວ ກູເຮັດໄດ້. ກູວ່າຖ້າມັນສັນຍານະ ກູວ່າມັນຄວນປົດທ້ອງຕີນ. ໂອ້ຍ ທ້ອງຕີນມັນເຮັດໃຫ້ເກາະໄດ້ເດີ ເອງເກາະ ເກາະແລ້ວຊິເຮັດໃຫ້ມຶງຕາຍໄວ. ເອົາໄປກິນ. ເອັບມາເອີຍ. ໂອ້ ເຈັບຕີນ. ໂອ້ຍ ກົງຫຼົ່ນ. ໄປບອນ 1.6 ກົງຫຼົ່ນມາ. ລົງມາດີຄັບ. ພໍ່ບອກ ກູເລີ່ມປວດແຂນລະ. ດຽວຢຸດຢູ່ຫັ້ນກ່ອນ. ຖ່າຍແລ້ວ. ເອີ ຖ່າຍຢູ່. ເຂົາກໍຈະປີນໃຫ້ຂຶ້ນລະ. ໂຄດຈະມົວເລີຍ ແມ່ງ ແສງ ເມື່ອຍຊິບຫາຍແບບ. ໄຫວບໍ່ ໄຫວບໍ່ບອນ? ຫັກ ຫັກ. ໂອ້ ໂອ້ ບອນ ມຶງໃຈເຢັນບອນ. ເອົ້າ ມັນໂຄດເຫຼື້ອມເລີຍເພື່ອນ. ຊິບຫາຍແລ້ວ ກົງຫຼອນມາ. ກົງຫຼອນມາ ເຮີ້ຍ ມຶງໃຈເຢັນ. ເລ່ນໄອ້ສະຫາບ. ດຽວ ແຖວນີ້ມັນແຊງຫັ້ນ. ໂອ້ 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 my god. ຄັນຫັກມີຫວັງຕາຍແທ້ໃສ. ກູຍັງວ່າ ກູຮັບແທບຈະບໍ່ໄດ້ເລີຍ ເພາະວ່າຍິງຄາວຊ້ຳນີ້. ພໍແລ້ວໃສ ກູວ່າ ກູປີນຮອດແລ້ວ ກູຮອດ. ເຫັນແຕ່ຕູດ. ລົງໄອ້ສັດ. ກູວ່າປີນມັນເສຍເວລາ ກູວ່າປີນມັນເສຍເວລາເປົ່າ. ປີນໄປເສຍເວລາເປົ່າ ໜ້າຈະຊົມວິວກັນ. ລະວັງເດີ ແຖວນັ້ນມີໜາມ ມີແກ້ວ ມີທຸກຢ່າງເລີຍນະ. ຕົກລົງໄປ ເບິ່ງໜ້ານີ້ເຊຍກັນເດີ. ມັນບໍ່ເຫັນ ມັນມືດ. ເອົາປະ ມັນຍ້ອນແສງອະ. ເອີ. ໂອ້ ເກີນ. ໄຟ. ມຶງເຫັນ ໂດດ ມັນມີຫວັງຂາຫັກໂລດ. ຈາກກູຄຳນວນໜ້າຈະຈັກແມ່ນແທ້. ຄ່າຄືສະໄປເດີແມນ ປະມານ 4 ແມັດ. 200 ຊັງຕີແມັດ. ດຽວ. ເອີ 2 ແມັດ. ເກືອບ 300. ໂອ້ ຂາວ ໂຄດຂາວເລີຍ. ຄັກວ່ະ ເອົາວະ. ແລ້ວອະ. ຍັງບໍ່ແລ້ວ. ເຮົາກໍໄປນັ່ງພັກຢູ່ນີ້ເປັນ 8 ຊົ່ວໂມງເນາະ. 8 ຊົ່ວໂມງ. ເຊິ່ງເປັນ ເອົາເບິດແຮງໃນການປີນຕົ້ນໄມ້ຫຼາຍ. Me 2000 years later. ລົງ ຊິລົງໄດ້ບໍ່? ໂດດລົງເຈີ. ຕອນນີ້ເຮົາກໍຕື່ນແລ້ວເນາະ ຫຼັງຈາກພັກ 8 ຊົ່ວໂມງ. ໜ້າຈະໄດ້ ຊິລົງໄດ້ບັດນີ້ ອາກ້ອຍ ອ້ວນ ກູຊິລົງໄດ້ ອ້ວນ. ທາງແສງມັນ ແມ່ງໂລດໄອ້ສັດ. ຕີກູ. ຕາຍ ໂອ້ ບາດນີ້ ສັດເອີຍ. ມີເບີດຢຽບອີກ. ປອດໄພ. ສ່ວນການປີນຕົ້ນໄມ້ຄັ້ງນີ້ກໍຄືແບບ ເສຍເວລາເປົ່າ. ເອີ ແມ່ນ ອາດຈະຈົບທີ່ກັນ ຕາມສັນຍາແລ້ວເນາະ. ວັນນີ້ເຮົາກໍຈະມາ ເອີຍ ບໍ່ ວັນນີ້ເຮົາກໍປີນຕົ້ນໄມ້ໄດ້ແລ້ວ. ມຶງຄິດວ່າຫຍັງພ້ອງວະ? ວັນນີ້ເຮົາກໍປີນຕົ້ນໄມ້ໄດ້ແລ້ວ ຊຶ່ງຕາມສັນຍາລະ ຕາມສັນຍາລະ. ໃຜຢາກໃຫ້ກູເຮັດຫຍັງກໍຄືຄອມເມັນມາຊະ ເຮັດທຸກຢ່າງ.